ສະບາຍດີພີ່ນ້ອງ ເຂົ້າສູ່ຊ່ອງນ້ອງມາຍ. ມື້ນີ້ມາວັດຂຸມສົມບັດ, ຂຸມສົມບັດກໍຄືຫຼຸມສົມບັດພີ່ນ້ອງ, ຢູ່ຂ້າງໃນນີ້ຊິມີສົມບັດແຕ່ເກົ່າແກ່ພຸ້ນເດ້, ເພິ່ນເອົາມາຝັງໄວ້ນີ້. ວັດປ່າບັນນະຄູ ເມືອງສອງຄອນ ແຂວງສະຫວັນນະເຂດ. ແຕ່ກີ້ແຕ່ກ່ອນຊິເປັນປ່າລ້ຽງງົວລ້ຽງຄວາຍພີ່ນ້ອງ ໃນນີ້ທີ່ຮົກ, ແຕ່ກີ້ເປັນຮົກເດ້. ແລະຊິມີສົມບັດເພິ່ນ ຈັກເພິ່ນຊິເອົາໄປໃສແລ້ວ ເພິ່ນເອົາໄວ້ໃນນີ້ ໄວ້ໃນນີ້ ແລ້ວກະບາດນີ້ເພິ່ນມາບູລະນະໃໝ່. ເພິ່ນມາບູລະນະໃໝ່ ແລະເພິ່ນກໍ່ກຳແພງໄວ້ນີ້. ໄປເລາະເບິ່ງ. ອັນນີ້ກໍເປັນໜອງເກົ່າ ໜອງເກົ່າແຕ່ຄາວຕະກີ້. ຕະກີ້ກໍເພິ່ນກໍຊິຂຸດຫຼຸມຕົວນີ້ແຫຼະ, ຕົວນີ້ກໍແມ່ນ ແລ້ວກໍໄປຂຸດຢູ່ຫັ້ນ. ເລາະເບິ່ງພີ່ນ້ອງ. ຕອນນີ້ເພິ່ນກໍມາສ້າງວັດປ່າໃສ່ ບູລະນະໃໝ່, ຄົນກໍມາຫຼາຍໆ. ເປັນຄ້າຍໆງູເຫົ່າ ຜູ້ຄົນເຂົາເຈົ້າກໍມາກາບໄຫວ້ຂໍພອນ ບວງສວງ, ບາງເທື່ອກໍຄົນມາບວງສວງ. ຈັກໜ້ອຍຈະຂຶ້ນໄປໄຫວ້ພີ່ນ້ອງ. ນີ້ຫຼຸມຢູ່ເທິງຫຼຸມ. ໂອ້ ພໍ່ໃຫຍ່ລ້ຽງຄວາຍບໍ່ ພໍ່ໃຫຍ່ນີ້? ໂອ້ ແມ່ໃຫຍ່ ພໍ່ໃຫຍ່ ໄດ້ຄວາຍງາມເນາະເຈົ້າ. ອະນຸຍາດເດີຂະນ້ອຍ. ລ້ຽງຄວາຍເນາະ. ຄວາຍກໍເຄີຍເຖິກ. ແຫ້ງແລ້ງປີນີ້. ນີ້ຊິເປັນຫຼຸມສົມບັດພີ່ນ້ອງ. ຕັ້ງແຕ່ຄາວແຕ່ພໍ່ແຕ່ແມ່ເກີດມາກໍເຫັນໂລດ. ນີ້ເດ້ ໄປເບິ່ງ. ນີ້ເປັນຫຼຸມ ນີ້ຫຼຸມສົມບັດ. ເພິ່ນຜູ້ເຖົ້າຜູ້ຫຍັງເພິ່ນເລົ່າສູ່ຟັງວ່າ ຢູ່ໃນໃຕ້ນີ້ມີຊັບສິນສົມບັດ ຈັກຊິແມ່ນຫຍັງ ຈັກຊິມີຫຍັງແຫຼະ ບໍ່ເຄີຍເຫັນ. ຍັງຝັງຢູ່ໃນໃຕ້ໜອງນີ້. ນີ້ບ່ອນເພິ່ນກົ້ນນະ ຄືວ່າມີຄົນມາກົ້ນແລ້ວເທື່ອໜຶ່ງ ແຕ່ວ່າເປັນໄປບໍ່ໄດ້. ເພາະຄົນມາກົ້ນກໍເກີດອາເພດ ນ້ຳບໍ່ມີກໍໄດ້ລອຍ ຄືມີນ້ຳນີ້ແຫຼະ ຄືມີນ້ຳຖ້ວມນີ້ນະ ເຂົາເຈົ້າເລົ່າສູ່ຟັງ. ນີ້ ເພິ່ນກໍເລີຍມາກໍ່ກຳແພງນີ້ໄວ້. ສາທຸ. ບໍ່ໄດ້ຈັກຊິໄຫວ້. ຕະກີ້ບໍ່ມີຄົນມາເດ້ພີ່ນ້ອງ. ໂອ້ ອັນນີ້ຄືຊິແມ່ນລໍ້ກຽນຄາວສະໄໝຕະກີ້. ນີ້ເປັນລໍ້ກຽນ ລໍ້ແຕ່ເກົ່າ ສະໄໝຕະກີ້ເພິ່ນໃຊ້ກຽນ ໃຊ້ລໍ້ແບບນີ້ ລໍ້. ບ່ອນຂີ້ເຜິ້ງ. ພີ່ນ້ອງກໍມາຫຼາຍ ແຕ່ລະບ້ານແຕ່ລະເມືອງມາບໍ່ຂາດສາຍ. ວັນສິນວັນພະກໍຊິຫຼາຍຄົນ. ຕະກີ້ໂຮກຕົ້ນໄມ້ເຕັມໝົດແຖວນີ້. ເຈົ້າບູຊາເອົາທູບ ໃຕ້ທູບໄວ້. ດຽວເຂົ້າໄຫວ້ເບິ່ງພີ່ນ້ອງ ໄຫວ້ພະກ່ອນ.